ສະບາຍດີຕອນແລງຈາກວຽງຈັນເນາະພີ່ນ້ອງ, ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍ. ຫຼັງຈາກຄລິບຜ່ານມານີ້ ພາພີ່ນ້ອງເລາະຊົມເຂດໂພນພະເນົາ ໜອງນຽງ ບໍ່ໂອ ຈີເນໂມເນາະ, ເລາະໄປເລາະມາເຂດນີ້. ຄລິບນີ້ວ່າຈະພາພໍ່ແມ່ພີ່ນ້ອງເນາະ ເລາະເບິ່ງເຂດວັງຊາຍ ໄປຊຳເຄ້ໄປຫຍັງເບິ່ງເນາະ. ໄປເບິ່ງເຖິງສະພາບການປັດຈຸບັນນີ້ວ່າ ເຂດນີ້ມີການພັດທະນາຈັ່ງໃດເນາະ, ດິນດອນຕອນຫຍ້າເຂດນີ້ ມີບ້ານມີເຮືອນເຕັມແລ້ວບໍ່ເນາະ ຫຼືວ່າມີຮ້ານຄ້າຮ້ານຂາຍຫຍັງເກີດຂຶ້ນແດ່, ຕິດຕາມໄປນຳກັນເນາະ. ຖ່າຍໃຫ້ພີ່ນ້ອງໄດ້ຮັບຊົມທຸກຄົນເດີເນາະ, ຢູ່ທາງໃນປະເທດ ຕ່າງປະເທດເນາະ, ຢູ່ທາງອາເມລິກາ ທາງການາດາ ຝຣັ່ງ ອອສເຕຣເລຍ ຫຼືຢູ່ໃສກໍແລ້ວແຕ່ເນາະ ທີ່ຄົນລາວອາໄສຢູ່. ຂອບໃຈທີ່ຕິດຕາມຮັບຊົມນະພີ່ນ້ອງ. ໄປຮັບຊົມນຳກັນເນາະ. ຕອນນີ້ບ່າວຄຳຢູ່ທີ່ວົງວຽນວັງຊາຍເນາະ, ໄປຊື່ນີ້ກໍເປັນ ເພິ່ນຮ້ອງວ່າຫຍັງ ທາງໂນນສະຫວ່າງນະພີ່ນ້ອງ. ມາທາງນີ້ກໍໄປທາງສະໜາມມ້າວ່າຊັ້ນຊະ, ສະໜາມມ້າບ້ານດົງຈອງ ບ້ານວັງຊາຍ ຢູ່ເຂດນີ້. ດຽວຮັບຊົມນຳກັນເປັນຈັ່ງໃດ. ເສັ້ນທາງນີ້ກໍເປັນເສັ້ນທາງເບຕົງຈົບເຈືອນະພີ່ນ້ອງ, ໄປສະດວກສະບາຍ. ກຳຂວານີ້ກໍລັດວິສາຫະກິດຄວາມປອດໄພລາວເນາະ, ເປັນບ່ອນຝຶກອົບຮົມ ແລ້ວກໍຫ້ອງການຂອງ ລປພ ເນາະ, ຜູ້ຍາມວ່າຊັ້ນຊະເນາະ, security ຂອງບໍລິສັດວ່າຊັ້ນຊະເນາະ. ກຳຂວານີ້ກໍເປັນສະໜາມມ້າເນາະ, ສູນອົບຮົມການເມືອງ, ສະໜາມມ້າກຳຂວາມາ ບ່ອນຕຳຫຼວດຢູ່ວ່າຊັ້ນຊະ. ເຂດນີ້ແຕ່ກີ້ກໍເປັນທາງແດງນະພີ່ນ້ອງ, ປະມານ 10 ກວ່າປີກ່ອນນີ້. ປັດຈຸບັນນີ້ກໍຖືວ່າເປັນເສັ້ນທາງເບຕົງສະດວກສະບາຍສ່ວນໃດສ່ວນໜຶ່ງແລ້ວເນາະ, ແຕ່ກໍຍັງມີບາງສ່ວນທີ່ຍັງເປັນທາງແດງຢູ່ເນາະ, ກໍສ່ວນໜ້ອຍແລ້ວແຫຼະນະ. ລະດູການນີ້ຂາຍບັກນັດ, ບັກນັດເຕັມພີ່ນ້ອງ, ເຕັມອາຍະເນາະບັກນັດ. ໄຂ່ກະແຕະໜຶ່ງ 60 ພັນ ປະມານ 3 ໂດລາບ້ານເຮົາ. ໝາກມ່ວງກະໂລໜຶ່ງ 10 ພັນ 15 ພັນ ແລ້ວແຕ່ສາຍພັນເນາະ, ມີພັນນ້ອຍພັນໃຫຍ່ ພັນແຊບບໍ່ແຊບອີກເດ້ ເຫັນເດ້ເນາະ, ບໍ່ແມ່ນງ່າຍ. ນີ້ຮ້ານຄ້າຮ້ານຂາຍນະ. ກຳຂວານີ້ຂຶ້ນກັບບ້ານແສງສະຫວ່າງພີ່ນ້ອງ, ບ້ານແສງສະຫວ່າງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ອັນນີ້ເພິ່ນຮ້ອງວ່າບ້ານດົງຈອງຕິບໍ່ເນາະ? ເພາະ ປຕທ ນີ້ເພິ່ນຈະຮ້ອງວ່າ ປຕທ ດົງຈອງນີ້, ແຕ່ເຫັນປ້າຍບ້ານເພິ່ນເປັນປ້າຍບ້ານແສງສະຫວ່າງ. ນ້ຳມັນມື້ນີ້ແມ່ນ 18,040 ກີບເນາະ, ນ້ຳມັນກາຊວນພີ່ນ້ອງ. ແອັດຊັງແມ່ນ 22,670 ກີບເນາະ, 1 ໂດລາບວກລົບກັນໜ້ອຍໜຶ່ງຕໍ່ 1 ລິດ. ຮ້ານຄ້າຮ້ານຂາຍກໍຊິຫຼາຍແດ່ຈັກໜ້ອຍເຂດນີ້. ເພິ່ນຮ້ອງວ່າ ປຕທ ດົງຈອງ, ຕະຫຼາດດົງຈອງນະພີ່ນ້ອງ. ເປັນສາງນ້ຳມັນຂອງເຊື້ອໄຟລາວຕັ້ງແຕ່ໄດ້ມາແລ້ວເນາະ. ຕະຫຼາດດົງຈອງໃນປັດຈຸບັນ, ດົງຈອງມາເກັດພີ່ນ້ອງ. ຮ້ານຂາຍຊາກາເຟຄົບເນາະ. ຄັນບ່ອນໃດມີຕະຫຼາດ ມີຊຸມຊົນນີ້ເປັນຊີ້ເດ້ນີ້, ມີຮ້ານຂາຍຢາ ຮ້ານຂາຍເສື້ອຜ້າຄົບ, ເພາະວ່າເປັນຈຸດໜຶ່ງທີ່ຄົນມາຊື້ມາຈັບມາຈ່າຍໃຊ້ສອຍຫຼາຍເລີຍເນາະ. ນີ້ຮ້ານໂຣຕີກໍມີ, ຕອນເຊົ້ານີ້ກໍມີຂາຍພີ່ນ້ອງ, ປະມານ 6-7 ໂມງນະ ເພິ່ນເລີ່ມເປີດຮ້ານລະ, ແຕ່ກໍເປີດສ່ວນໜ້ອຍດອກ. ລ້ຽວຂວານີ້ທາງເກົ່າໄປດົງຈອງພີ່ນ້ອງ, ທາງໄປຂາມງອຍ, ລ້ຽວຊ້າຍໄປທາງວັດແສງສະຫວ່າງເນາະ. ນີ້ແຫຼະເຂດດົງຈອງແສງສະຫວ່າງໃນປັດຈຸບັນນີ້ນະ. ຮ້ານຂາຍເສື້ອຜ້າຄົບ. ສ່ວນຫຼາຍກໍເປັນເສື້ອຜ້າຜູ້ຍິງເນາະ ຜູ້ຊາຍບໍ່ຄ່ອຍຫຼາຍປານໃດ. ຜູ້ຊາຍນີ້ຈະບໍ່ຄ່ອຍປ່ຽນເສື້ອຜ້າປານໃດນະພີ່ນ້ອງ, ດົນໆປ່ຽນເທື່ອໜຶ່ງ 4-5 ເດືອນ, ບາງຄົນກໍເປັນປີ 2 ປີເນາະ. ຄືບ່າວຄຳນີ້ປະມານ 2 ປີປ່ຽນເທື່ອໜຶ່ງເດ້. ໃສ່ຈົນຊັກຈົນມັນຂາດພຸ້ນແຫຼະເນາະ ຈຶ່ງໄດ້ປ່ຽນ. ຄັນຜູ້ຍິງນີ້ບາງຄົນນີ້ ໂອ້ ບໍ່ແມ່ນງ່າຍ ໄປດອງເທື່ອໜຶ່ງປ່ຽນເທື່ອໜຶ່ງກໍມີເດ້ເນາະ, ປ່ຽນສະໄຕໃໝ່ ຊຸດເກົ່າໃສ່ບໍ່ໄດ້ກໍມີ. ຄືໝູ່ບ່າວຄຳນີ້ ໂອ້ ວ່າເມື່ອຍນຳເດ້. ໃຄແຕ່ເພິ່ນມີເງິນມີຄຳ ມີວຽກເງິນຫຼາຍເດ້ເນາະ ກໍເລີຍບໍ່ເປັນບັນຫາ. ຜູ້ໃດບໍ່ມີເງິນມີຄຳນີ້ກໍ ໂອ້ ຢາກຫາວເດ້ເນາະ. ປ່ຽນເສື້ອຜ້າຕະຫຼອດນີ້ບໍ່ໄຫວ. ຕຶກອາຄານເຕັມພີ່ນ້ອງ ເຂດນີ້ໃຫຍ່ໂຕ. ໂອ້ ບ້ານແສງສະຫວ່າງ ກໍຊິວ່າແລ້ວເປັນບ້ານໃຫຍ່ເດ້ພີ່ນ້ອງ. ບ້ານແສງສະຫວ່າງນີ້ຍາວຮອດພີ້ເນາະ ຕັ້ງແຕ່ໜ້າສະໜາມມ້າມາ. ດິນດອນຕອນຫຍ້າກໍເລີ່ມບໍ່ມີບ່ອນວ່າງແລ້ວພີ່ນ້ອງ. ກ້ຳຊ້າຍນີ້ບ້ານອາມອນເນາະ ບ້ານອາມອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຂາດແຕ່ໄຟເຍືອງທາງເດ້ພີ່ນ້ອງເດີເນາະ ກັບ ເພິ່ນຮ້ອງວ່າຫຍັງ ເສັ້ນຈະລາຈອນເນາະ. ຄັນມີໄຟເຍືອງທາງຈົບເຈືອກໍຊິໂອເຄແລ້ວເນາະ. ເພາະວ່າຕອນຄ່ຳນີ້ກໍ ຖ້າບໍ່ມີອັນນີ້ກໍອັນຕະລາຍ ອັນຕະລາຍ ຜູ້ໃຊ້ລົດໃຊ້ຖະໜົນ ຫຼືວ່າຜູ້ຮ້າຍອ້າຍຂະໂມຍຫັ້ນເນາະ ມັກເດ້ ບໍ່ມືດໆນີ້. ນີ້ມັນຂາຍໝາກນັດເນາະ ໝາກນັດໜ່ວຍໜຶ່ງກໍ 2 ດອນບໍ່ໄດ້ພີ່ນ້ອງ ເມື່ອກີ້ນີ້ເນາະ ປະມານ ເພິ່ນຮ້ອງວ່າ 40 ພັນເນາະ ກໍປະມານ 2 ດອນ 2-3 ດອນຕໍ່ໜຶ່ງໜ່ວຍ ຖືວ່າລາຄາສູງພໍສົມຄວນເນາະ. ໝາກມ່ວງ ແຕ່ວ່າໜ່ວຍນ້ອຍພີ່ນ້ອງ. ວານນີ້ກໍແວ່ຊື້ຕະຫຼາດໂຮງຄຳແລ້ວເນາະ ກໍເລີຍຮູ້ລາຄາຫັ້ນນະ. ໂຮງໝໍ BLL ໂຮງໝໍຫຍັງເນາະ ບາດນີ້ BLL. ໂຮງຮຽນລ້ຽງເດັກອະນຸບານປະຖົມສົມບູນຊ້າງເຜືອກ. ໂອ້ ເດີ່ນໂຕນີ້ໃຫຍ່ແຮງພີ່ນ້ອງເອີຍ. ກ້ຳຂວານີ້ກໍເປັນກົມຕຳຫຼວດຄຸມຂັງດັດສ້າງນະພີ່ນ້ອງ. ຊຳເຄ້ບໍ່ໂຕນີ້. ເນາະ ກົມຕຳຫຼວດຄຸມຂັງດັດສ້າງ 515. ລ້ຽວຂວານີ້ໄປທາງສິລາ 10 ປີເນາະ ໄປທາງເຊື່ອມຕໍ່ໃສ່ເສັ້ນທາງໄປທ່ານາແລ້ງພຸ້ນແຫຼະເນາະ. ນີ້ແມ່ນຊຳເຄ້ໃນປັດຈຸບັນ ເພິ່ນຂຽນວ່າ ບ່ອນສົ່ງພັດສະດຸບ້ານຊຳເຄ້ເນາະ. ຊຳເຄ້ອາມອນຢູ່ໃກ້ກັນເດີພີ່ນ້ອງ. ຮ້ານທຣີຄອບກໍມີເນາະ ບິກທີກໍມີ. ໂອ້ ຜູ້ສາວຄືງາມແທ້. ຮ້ານແສງດາວປີ້ງຫູໝູ ປີ້ງຫູໝູ ນົມໝູ. ຮ້ານຊີ້ນດາດໂລ 1 ກິໂລ 125,000 ເນາະ ປະມານ 6 ໂດລານະພີ່ນ້ອງ. ຊີ້ນດາດ 1 ກິໂລ ລວມເລີຍເນາະ ເອົາຫຍັງກໍໄດ້ ໃຫ້ມັນໄດ້ໂລໜຶ່ງຫັ້ນ 125,000. ເດ້ ຊຳເຄໃນປັດຈຸບັນນີ້. ຕຳແຊບອາມອນ. ຕູ້ນີ້ອະນາໄມເຮືອນຢູ່ເນາະ. ນີ້ແມ່ນສີ່ແຍກຊຳເຄເດີພີ່ນ້ອງເດີເນາະ ໃກ້ເຮືອນພັກໂກໂກ້ຊິຕີ້ນີ້ເນາະ. ລ້ຽວຂວານີ້ຈະເປັນທາງເຂົ້າບ້ານເລີຍ ນ້ຳປະປາຊຳເຄ ຕະຫຼາດນ້ອຍ ແຄມໜອງ. ມີນ້ຳປະປາຊຳເຄໃນປັດຈຸບັນ ໃຫຍ່ເລີຍເນາະ. ນ້ຳປະປາຊຳເຄນີ້ບໍ່ແມ່ນງ່າຍ. ເຮືອນພັກໂກໂກ້ຊິຕີ້ກໍຢູ່ນີ້ ຫຼັງໃຫຍ່ເຕີບ. ຫ້ອງການປົກຄອງບ້ານຊຳເຄ. ມີເດີ່ນໂຮງຮຽນນະພີ່ນ້ອງເນາະ ແຕ່ບໍ່ເຫັນປ້າຍເວີຍ. ເຂດນີ້ກໍເປັນໂນນເດ້ນີ້ ຊຳເຄນີ້. ເບິ່ງຈາກລັກສະນະຮູບດິນດອນຕອນຫຍ້າແບບ ບໍ່ແມ່ນຮາບພຽງນະພີ່ນ້ອງ. ເປັນໂນນແດ່ຈັກໜ້ອຍໜຶ່ງ. ໄປຊື່ຈັກຊິຊອດໃສບໍ່ໄປຊື່. ດຽວບ່າວຄຳເບິ່ງອັນນັ້ນກ່ອນ ເບິ່ງແຜນທີ່ກ່ອນ. ດຽວຫຼົງທາງເດ້ເນາະ. ຄົນວຽງຈັນຫຼາຍເນາະ ເຂດຊຳເຄນີ້ ບ່າວຄຳກະເຄີຍມາສອງສາມເທື່ອນີ້ເນາະ. ໄປຊື່ໄດ້ຊອດກັນ ໄປ. ວັດຊຳເຄພີ່ນ້ອງ ຫຼືວັດອາມອນພຸ້ນເນາະ. ຫ້ອງການປົກຄອງບ້ານຊຳເຄ. ໂອ້ ລົງໄປກໍແມ່ນບຶງເປັນທົ່ງນານະພີ່ນ້ອງ. ກ້ອງສັ່ນໄດ້ຈັກໜ້ອຍໜຶ່ງເດີເນາະ. ທາງດີໂພດ. ລົງມານີ້ກໍເປັນທາງແດງ. ລົງໄປກໍແມ່ນທົ່ງນາເປັນບຶງ ບໍ່ໄດ້ລົງໄປຫັ້ນ. ບ້ານຊຳເຄຮ່ອມ 13. ຍາມຝົນນີ້ກໍຢາກວ່າໄປຍາກໄດ໋ນະພີ່ນ້ອງ. ແຕ່ດິນຊີ້ນີ້ບໍ່ນັ້ນດອກເນາະ ບໍ່ລົ້ມງ່າຍເນາະ ດິນຈັ່ງຊີ້ ໄປມາສະດວກຢູ່. ຫ້ອງແຖວກໍເຕັມຢູ່ເຂດນີ້ ຫ້ອງແຖວອາຄານບ້ານເຮືອນກໍເຕັມຢູ່. ຢູ່ປ່າຢູ່ເປີກໍຍັງນັ້ນເດ້ເນາະ ມີສຽງນົກສຽງໜູຢູ່ເດ້. ອ້ຍ ຢູ່ໃນປ່າກໍຈະມີເຮືອນສອງສາມຊັ້ນພີ່ນ້ອງເອີຍ ບໍ່ແມ່ນງ່າຍ ສອງຊັ້ນເຄິ່ງພຸ້ນແຫຼະເນາະ. ກົກໝາກຈຽງກໍຢູ່ນີ້. ນີ້ແຫຼະບ້ານຊຳເຄ້ໃນປັດຈຸບັນ ຊຳເຄ້ອາມອນຕິດກັນເດີພີ່ນ້ອງເດີ. ເອົາ ໄປທາງໃດດີບັດນີ້? ລ້ຽວຂວານີ້ແມ່ນກອງພັນໃຫຍ່ 279 ນະພີ່ນ້ອງ. ສະນັ້ນຕ້ອງລ້ຽວຊ້າຍ ເພາະວ່າລ້ຽວຂວານີ້ແມ່ນຄ້າຍທະຫານເນາະ. ໂອ້ ເຂດນີ້ແມ່ນຄ້າຍທະຫານເບິດພີ່ນ້ອງ. ກຳຂວາກຳຊ້າຍນີ້ເປັນຂອງທະຫານວ່າຊັ້ນຊະເນາະ. ວັດບ້ານອາມອນ ກຳຊ້າຍມື. ຊອດໄປຊອດມາເລີຍພີ່ນ້ອງ. ໜອງນ້ຳບ້ານອາມອນ. ໄປຊື່ນີ້ແມ່ນດົງຈອງນະພີ່ນ້ອງ. ລ້ຽວຂວານີ້ໄປທາງຂອບເຂດບ້ານອາມອນຄືເກົ່າ. ຫ້ອງການປົກຄອງບ້ານອາມອນ. ການຫຼິ້ນແບບບ້ານເຮົາເນາະ ຈະເປັນປະມານນີ້ແຫຼະ ບຸນບ້ານເລັກໆນ້ອຍໆເນາະ ພໍໄດ້ເບິ່ງນຳກັນ. ຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມພີ່ນ້ອງເດີເນາະ. ດຽວບ່າວຄຳຂໍອະນຸຍາດປິດຄລິບພຽງເທົ່ານີ້ ແລ້ວພົບກັນໃໝ່ໃນຄລິບໜ້າເນາະ. ບ່າວຄຳຈະພາໄປເບິ່ງເຂດບ້ານຮ່ອງລົວເນາະ ຫຼືບ້ານຮ່ອງສຸພາບ. ຕິດຕາມໄປນຳກັນຊິເປັນຈັ່ງໃດພີ່ນ້ອງ. ຂໍອະນຸຍາດຕັດຄລິບພຽງເທົ່ານີ້ເນາະ. ຂອບໃຈທີ່ຕິດຕາມຮັບຊົມ. ບາຍບາຍເດີພີ່ນ້ອງເດີ. ຂໍຂອບໃຈຫຼາຍໆ. ບ້ານອາມອນ ບ້ານຊຳເຄ້ເນາະ.